ເຂົ້າມາສວນກະເຫັນຖົ່ວຜັກຍາວເປັນໝາກ ກະດີໃຈ ພໍ່ແມ່ພີ່ນ້ອງເອີຍ. ໄດ້ເກັບໄປແລ້ວເທື່ອສອງເທື່ອແລ້ວແຫຼະ. ນີ້ ນີ້ ເຫັນບໍ່? ຈະເປັນຍອດເປັນອັນນີ້ເນາະ ເປັນດອກ ແລ້ວກະແຕກໝາກອອກມາແດ່ແລ້ວເນາະ. ແຕກໝາກອອກມາແດ່ແລ້ວ ຫຼາຍໆຢ່າງທຸກຄົນເອີຍ. ໄປເນາະ ກະຕົ້ນໄຜ່ຕົ້ນອີ່ຫຍັງກະຂຶ້ນມາແລ້ວ. ໃຜມີຄວາມຄິດເຫັນກະສາມາດສະແດງໄດ້ເດີທຸກຄົນເດີ. ໄປ. ສະຫວັດດີຕອນເຊົ້າໆເດີ ພີ່ໆທຸກຄົນ FC ທີ່ຮັກແພງບ່າວບ່າງເນາະ ທີ່ມາຊົມຄລິບໃຫ້ບ່າວບ່າງ ກົດໄລກົດແຊເບິ່ງໂຄສະນາ. ວັນນີ້ຈະພາເຂົ້າມາເບິ່ງຖົ່ວຜັກຍາວ ແລ້ວກະມາເບິ່ງເຄື່ອງປູກຂອງເຮົານຳທຸກຄົນ ເພື່ອວ່າຈະໃຫ້ພີ່ໆທຸກຄົນໄດ້ເຫັນວ່າມັນແຕກຕ່າງແບບໃດແດ່ເນາະ ມີຄວາມຄືບໜ້າຈັ່ງໃດແດ່. ໃຜທີ່ມາເບິ່ງຄລິບນີ້ແລ້ວກໍສາມາດສະແດງຄວາມຄິດເຫັນໄດ້ທຸກຄົນເດີພີ່ນ້ອງເດີ ແບ່ງປັນຄວາມຮູ້ ສິ່ງໃໝ່ໆໃຫ້ກັບບ່າວບ່າງເນາະ. ມາ ມື້ນີ້ເຮົາຊິມາເບິ່ງນຳກັນເນາະ. ອັນນີ້ກໍຄືຕົ້ນໝາກກູດເນາະ ຫຼືວ່າໝາກຂີ້ຫູດ ບ້ານບ່າວບ່າງເອີ້ນໝາກຂີ້ຫູດ. ນີ້ແມ່ນບ່າວບ່າງໄດ້ຕັດຍອດມັນແລ້ວເນາະ ຕັດຍອດມັນແຕ່ລະອັນນະ ຕັດໃຫ້ມັນແຕກອອກນະທຸກຄົນ. ຕົວນີ້ກໍຄືໜ້າຈະຄືນມາແລ້ວເນາະ ທີ່ເປັນໃບເຫຼືອງຫັ້ນນະ ໜ້າຈະຄືນແຫຼະເນາະ. ຍັງບໍ່ທັນມີຕົວຕາຍເທື່ອຕົວນີ້ເນາະ ຕອນກ່ອນເກືອບວ່າຈະຕາຍແລ້ວຕົວນີ້. ແລ້ວກໍຕົວນີ້ພີ່ໆທຸກຄົນ ຊະອົມເນາະ ຊະອົມນີ້ເລີ່ມປົ່ງໃບອອກແລ້ວຕົວນີ້ ແຕ່ວ່າຊຸມອື່ນກໍເລີ່ມແຕກອອກມາແດ່ແລ້ວ ແຕກຕາອອກມາແດ່ແລ້ວ ແຕກຕາຂຽວໆອອກມາແດ່ແລ້ວໄດ໋. ຕົວນີ້ກໍຄືກັນ ແຕ່ວ່າຕົ້ນໃຫຍ່ນີ້ບໍ່ເຫັນ ຕົ້ນໃຫຍ່ ຕົ້ນໃຫຍ່ນີ້ສອງອັນນີ້ບໍ່ເຫັນເນາະ ບໍ່ເຫັນແຕກຕາອອກມາ ຊຸມອື່ນແຕກຕາອອກແລ້ວ. ກະເຫັນພີ່ໆຄົນໄທເພິ່ນນັ້ນເອົາລົງຢູ່ໃນໂຊຊຽວຫັ້ນແຫຼະ ບ່າວບ່າງກໍເລີຍເຂົ້າໄປຄອມເມັນຖາມເພິ່ນວ່າ ສອນອັນວິທີກ້າແດ່ ບ່າວບ່າງກໍວ່າຊີ້ນະ ສອນວິທີກ້າອັນຊະອົມແດ່ ເພິ່ນກໍວ່າເຜົາຂີ້ແກບ ແລ້ວກະດິນແດ່ສ່ວນໜຶ່ງ ແລ້ວກະປູນຄອກແດ່ສ່ວນໜຶ່ງ ເອົາມາປະສົມກັນແລ້ວຈູດເນາະ ແລ້ວກໍເອົາມາປັກຊຳລົງເລີຍທຸກຄົນ ປັກຊຳລົງເລີຍ ແລ້ວມັນກໍແຕກອອກເພິ່ນວ່າ. ບ່າວບ່າງກະບໍ່ທັນໄດ້ມີຂີ້ແກບເນາະ ກໍເລີຍບ່າວບ່າງອາໄສດິນຊາຍກ່ອນ. ບ່າວບ່າງກໍຈະລອງຍັງຢູ່ສອງວິທີ ກໍຄືວິທີທີ່ບ່າວບ່າງເວົ້າມານີ້ ແລ້ວກະວິທີທີສອງກໍຄືເອົາອັນຜຸຍມະພ້າວໄປໂອບເນາະ. ວິທີຕົວນີ້ຍັງເນາະ ວິທີເອົາລົງດິນກໍເອົາລົງແລ້ວເນາະ. ແລ້ວກະຕົວນີ້ຄືມີຄວາມຄືບໜ້າອອກມາ ກໍຄືມັນແຕກຍອດອອກມາແລ້ວທຸກຄົນ. ມັນຊິຕາຍຢູ່ບໍ່ພີ່ໆທຸກຄົນວ່າ ມັນຊິລອດຢູ່ບໍ່ນີ້? ແຕກຍອດອອກມານັ້ນແລ້ວ. ແລ້ວກະຕົວນີ້ນຳພີ່ໆທຸກຄົນ ຕົວນີ້ນີ້ບໍ່ມີຄວາມຄືບໜ້າເດີ ຕົວນີ້ເດີ ຕົວນີ້ມີຄວາມຄືບໜ້າ ຕົວນີ້ ສອງອັນນີ້ມີຄວາມຄືບໜ້າ ຕົວນີ້ບໍ່ມີ ບໍ່ມີຄວາມຄືບໜ້າເລີຍ ແຕ່ວ່າຍັງຂຽວຢູ່. ໂອ້ ເນາະ ຄືຕົວນີ້ກະລູກຄ້າກໍບໍ່ທັນໄດ້ໂອນເງິນມາເນາະ ບ່າວບ່າງກໍບໍ່ຮູ້ຈັກຊິວ່າ ຈະມີແຕ່ປູກເອງເທົ່ານັ້ນແຫຼະເນາະ ລູກຄ້າບໍ່ອັນນັ້ນກະ ໄກ່ເຂົ້າມາທຸກຄົນເອີຍ. ຕົ້ນມະເຂືອນີ້ ບ່າວບ່າງຍັງບໍ່ທັນໄດ້ເອົາອອກເທື່ອເນາະ ຢາກອັນເອົາອອກໄປແບບກ້າໃສ່ຖົງຢາງຫັ້ນນະ ພີ່ໆທຸກຄົນ. ນີ້ຕົ້ນມະເຂືອເນາະ ກະໄກ່ເຂົ້າມາສະມາຫຍັງມາເຂ່ຍ ກະບາງອັນກະຕາຍໄປນຳແດ່ ຕົ້ນມັນນ້ອຍເນາະ ຕົ້ນມັນໃຫຍ່ກະຍັງເນາະ. ຕົວນີ້ກໍຍັງຄືເກົ່າຫັ້ນແຫຼະເນາະ ລູກຄ້າບໍ່ທັນມີ ບ່າວບ່າງກໍບໍ່ຄ່ອຍໄດ້ລົງເຟສແດ່ຊ່ວງນີ້ ກໍວ່າໄປລຸຍອັນນະ ກໍ່ກຳແພງໃຫ້ມັນແລ້ວເນາະ ກຳແພງກັບສັ່ງດິນບລັອກຍັງບໍ່ທັນມາ ກໍເລີຍມື້ນີ້ກໍບໍ່ຮູ້ວ່າຊິໄດ້ເຮັດບໍ່ແຫຼະ. ເບິ່ງດູນີ້ພີ່ໆທຸກຄົນນີ້ ເກັບໄປກິນແລ້ວໄດ້ສອງເທື່ອແລ້ວເດ້ ບໍ່ໄດ້ຖ່າຍໃຫ້ເບິ່ງຕອນເກັບນະ. ອັນນີ້ຄືຖົ່ວຜັກຍາວນີ້ເລີ່ມແບບອອກດອກແລ້ວນີ້ ມີດອກແລ້ວ. ບ່າວບ່າງກໍດີໃຈຫຼາຍ ເຂົ້າມາເຫັນສວນ ນ້ຳຢາສີດກະຊື້ມາແລ້ວ ບໍ່ທັນໄດ້ຢືມເຕົາສີດບ່າວນົງສີດເທື່ອ. ນີ້ ຂອງຄົນອື່ນນະ ເຂົາເກັບໄປຂາຍແລ້ວທຸກຄົນ. ບ່າວບ່າງສີດນີ້ກະ ພວກມົດພວກອີ່ຫຍັງນີ້ກະ ມັນຈະຫຼົງໝົດເດ້ນີ້ ເພາະວ່າມົດມັນຂຶ້ນທຸກຄົນ. ນີ້ເຫັນບໍ່ ມົດນີ້ ມົດແດງນີ້ ເຫັນບໍ່? ຕົວນີ້ແຫຼະ ພາເຮັດໃຫ້ໃບກູດ ພາເຮັດໃຫ້ເປັນເພ້ຍເນາະ. ຕົວນີ້ຕາຍ ຕົວນີ້ຫັກ. ເຈົ້າວ່າມັນລີ້ຢູ່ນີ້ບໍ່ຈັກ ຖົ່ວຝັກຍາວ. ຍັງບໍ່ທັນໄດ້ເປັນຫຼາຍ ກຳລັງອອກດອກເນາະ. ໄດ້ເກັບສອງສາມເທື່ອ ກໍເທື່ອລະໝາກສອງໝາກ ເດ້ໆ ເຫັນບໍ່? ອັນນະ ຍາວໆນະ ແມ່ນແຫຼະ ຍາວອີ່ຫຼີເດ້ທຸກຄົນ ປະມານ 50-60 ເຊັນນີ້ແຫຼະ. ນີ້ ມັນໂນ້ມເຂົ້າຫາກັນໝົດແລ້ວ ພີ່ໆ ທຸກຄົນເອີຍ ເພາະວ່າໄມ້ມັນອ່ອນນະ ເຮົາບໍ່ໄດ້ມັດໄມ້ຫຼັກໃສ່. ເອົາ ກໍສ່ຳນີ້ແຫຼະເນາະ. ຖົ່ວປູກພໍເອົາໄວ້ໄດ້ກິນເນາະ ພໍບໍ່ໄດ້ຊື້ໝູ່ທຸກຄົນເອີຍ ຖ້າມັນຫຼາຍກໍຂາຍ. ນີ້ສະອົມຕົວນີ້ເນາະ ຕົວນີ້ໜ້າຈະລອດເນາະ ຕົວອື່ນນີ້ຕາຍແລ້ວຕົວນີ້. ນີ້ປົ່ງຄັກແນ່ເດ້ ແຕກຍອດແຕກອີ່ຫຍັງອອກ ຢ້ານແບບມັນແຕກຍອດກັບຍອດເກົ່າມັນນັ້ນນະ. ຕົວນີ້ໄດ້ຍິນເພິ່ນເວົ້າຢູ່ວ່າຍອດເກົ່າມັນຈະແຕກອອກມາ ແຕ່ຢ່າຟ້າວດີໃຈເພິ່ນວ່າ. ກໍເລີຍມາເບິ່ງກັນອີກວ່າຍອດນີ້ມັນຈະເປັນຍອດເກົ່າຫຼືຍອດໃໝ່. ຕົວນີ້ ນີ້ພວກອັນນີ້ນີ້ ໃບຫົວຕະໄຄນີ້ມາວາງຕັດ ແລ້ວກໍເອົາໄປໃຫ້ງົວ ເພາະມັນດົກແຮງຫຼາຍທຸກຄົນ ມັນດົກແບບໃບອອກຫຼາຍເລີຍ ຈຳເປັນໄດ້ຕັດເອົາ ເພາະວ່າມັນແນມຫາອີ່ຫຍັງບໍ່ເຫັນເລີຍເດ້ ກາງຄືນໝາເຫົ່າແຕ່ນີ້ ອຶກກະທຶກເລີຍ ເລີຍໄດ້ຕັດອອກ. ບັກຂຽບນ້ອຍໜ້າທຸກຄົນ ເປັນໝາກແລ້ວເດ້ ນ້ອຍໜ້າ ແຕ່ວ່າຢາກຕິດເພ້ຍແດ່ຈັກໜ່ອຍ. ນີ້ສະອົມ ຕົວນີ້ກໍແຕກຍອດອອກມາຄັກຢູ່ນີ້. ນີ້ ຍອດໃຫຍ່ເລີຍແຫຼະຕົວນີ້ເນາະ ເລີ່ມແຕກຍອດອອກມາແລ້ວ ແທງຍອດໃໝ່ອອກມາແລ້ວ. ຕົວນັ້ນ ຊຸມອື່ນກໍຕາຍນຳ. ເບິ່ງກ່ອນ ເບິ່ງຄວາມຄືບໜ້າ. ຕົວນີ້ກໍເປັນຢູ່ ຕິດຢູ່ ເພາະວ່າຝົນເລີ່ມຕົກໃສ່ແລ້ວເດ້. ຕົວນີ້ກໍເປັນ ຈຸ່ມນີ້ເປັນນີ້ ຈຸ່ມນີ້ເປັນຫຼາຍນີ້ ຕິດເລີຍຕົວນີ້ ຕິດເຕັມເລີຍ. ຕົວນີ້ຈະເປັນຂ່າເນາະ ແມ່ຂຸດໄປຂາຍເທື່ອໜຶ່ງ ກໍຄືໄດ້ 30 ພັນ ກໍຫຼາຍເຕີບຢູ່ທຸກຄົນ. ຂ່າໜໍ່ເນາະ ເຂົາຊື້ເອົາໜໍ່ມັນ ແຕ່ວ່າສ່ຳນີ້ນີ້ ຖ້າເຮົາຂຸດໄປຂາຍນີ້ ດັບແນວທຸກຄົນ. ເຮົາຕ້ອງຂະຫຍາຍພັນອອກມາເປັນສວນ ເປັນຫຼາຍໄຮ່ເລີຍ ເຮົາຈັ່ງຊິຂາຍໄດ້. ແລ້ວສ່ຳນີ້ນີ້ຍັງຂາຍບໍ່ໄດ້ ອັນນີ້ທົດລອງເບິ່ງຊື່ໆ ເພາະວ່າເຂົາຊື້ຢູ່ທຸກຄົນ ຕະຫຼາດເຂົາຮອງຮັບຢູ່. ຕົວຂ່າເນາະ ຕົວນີ້ ບ່າວບັງກໍບໍ່ຄ່ອຍໄດ້ເຂົ້າສວນເດີ ຊ່ວງນີ້ກໍໄດ້ ຄ່ອຍໄດ້ເຂົ້າສວນພໍປານໃດ ເພາະວ່າມັນຫຼາຍວຽກແດ່ພີ່ໆ ທຸກຄົນເອີຍ. ປໍ ຕົວນີ້ຄັກອີ່ຫຼີທຸກຄົນ ໝາກເຜັດ ໝາກເຜັດນີ້ ພວກໝາກເຜັດນີ້ເລີ່ມຖືກຝົນແລ້ວກໍແຕກອອກ ແຕກຫຍໍ້ແຕກໝາກອອກ ນີ້ແທງຍອດອອກມາໝົດແລ້ວນີ້. ໂອ້ ເພິ່ນລົງດິນນີ້ເປັນແລ້ວນີ້ ຕິດແລ້ວນີ້. ປ້າ ທຸກຄົນ ນີ້ ມື້ນັ້ນມາວາງເດັດ ມື້ນີ້ອອກມາສາມຍອດເລີຍ ສາມແໜງເລີຍ. ນີ້ ຕົວນີ້ຕົ້ນນ້ອຍ ຕົວນີ້ ຢ້ານຍຸງໄຂ່ໃສ່. ນີ້ ຕົວນີ້ເນາະ ເຮົາຕັດນີ້ ເຮົາຕັດແລ້ວມັນປົ່ງອອກມາແລ້ວ. ແລ້ວເຮົາກໍຈະເອົາມີດມາກຣີດ ເອົາຖົງຢາງມາຖົມ ໃຫ້ມັນສູງໆ ຂຶ້ນອີກກ່ອນ. ເຮົາຊິໄປເຮັດຕົ້ນໝາກລະກໍເຕ້ຍ ຕົວນີ້ເນາະ. ຫຼັງຈາກເຮົາຖົມເອົາແລ້ວ ເຮົາກໍຕັດໄປອີກ ໃຫ້ມັນແຕກອອກມາອີກ. ເຮົາຈະເຮັດໃຫ້ມັນເປັນຕົ້ນເຕ້ຍເລີຍທຸກຄົນ. ເຮົາກໍຈະໄດ້ກິນຕົ້ນໝາກລະກໍເຕ້ຍ ເພາະມັນສູງ ເຮົາເອົາຍາກເດ້. ສ່ຳນີ້ແຫຼະທຸກຄົນເອີຍ. ຫຍ້າກໍ ໂອ້ ຂຶ້ນດົກລະ ບໍ່ໄດ້ເສຍຫຍ້າເລີຍ. ອ້າວ ພີ່ໆທຸກຄົນມີຄວາມຄິດເຫັນຈັ່ງໃດແດ່? ສາມາດສະແດງຄວາມຄິດເຫັນໄດ້ເນາະ. ບ່າວບາງອາດຈະຈົບໄວ້ພຽງສ່ຳນີ້ເດີພີ່ໆທຸກຄົນ. ບ່າວບາງຂອບພະຄຸນພີ່ໆທີ່ມາເບິ່ງຖົ່ວຜັກຍາວເນາະ. ສ່ວນບ່າວບາງສາມາດສະແດງຄວາມຄິດເຫັນ ບອກແນວທາງບ່າວບາງໄດ້ເດີທຸກຄົນເນາະ. ໄປ ເຂົ້າມາສວນກະເຫັນຖົ່ວຜັກຍາວເປັນໝາກ ກະດີໃຈພໍ່ແມ່ພີ່ນ້ອງເອີຍ. ໄດ້ເກັບໄປແລ້ວເທື່ອສອງເທື່ອແລ້ວແຫຼະ. ນີ້ ນີ້ ເຫັນບໍ່? ຈະເປັນຍອດເປັນອັນນີ້ເນາະ ເປັນດອກ ແລ້ວກະແຕກໝາກອອກມາແດ່ແລ້ວເນາະ. ແຕກໝາກອອກມາແດ່ແລ້ວ ຫຼາຍໆຢ່າງທຸກຄົນເອີຍ. ໄປເນາະ ກະຕົ້ນໄຜ່ຕົ້ນອີ່ຫຍັງກະຂຶ້ນມາແລ້ວ. ໃຜມີຄວາມຄິດເຫັນກະສາມາດສະແດງໄດ້ເດີທຸກຄົນເດີ. ໄປ.